ຄະນະກຳມະການຄຸ້ມຄອງໄພພິບັດເມືອງຊະນະສົມບູນ ລົງຕິດຕາມກວດກາ ແລະ ມອບເຄື່ອງຊ່ວຍເຫຼືອແກ້ໄຂບັນເທົາທຸກເບື້ອງຕົ້ນ ໃຫ້ສອງບ້ານທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ. ວັນທີ 15 ມິຖຸນາ 2025 ຄະນະກຳມະການຄຸ້ມຄອງໄພພິບັດເມືອງຊະນະສົມບູນ ນຳໂດຍທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ພ້ອມຄະນະກຳມະການທີ່ກ່ຽວຂ້ອງຂອງເມືອງ ໄດ້ລົງຕິດຕາມກວດກາ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ໃນນັ້ນປະກອບມີນ້ຳດື່ມ 100 ແພັກເກັດ ແລະ ໝີ່ 18 ແກັດ ລວມມູນຄ່າ 6 ລ້ານກີບ ໄປມອບໃຫ້ແກ່ອົງການປົກຄອງບ້ານ, ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມສອງບ້ານ ສີ່ຄຸ້ມ ທີ່ອາໄສຢູ່ລຽບຕາມແມ່ນ້ຳເຊໂດນ ເຂດເມືອງຊະນະສົມບູນ ແຂວງຈຳປາສັກ ຄື ບ້ານພັດທະນາຄີລີ ປະກອບມີສອງຄຸ້ມທີ່ຂຶ້ນກັບ ຄື ຄຸ້ມຄີລີ ເຊິ່ງໄດ້ຮັບຜົນກະທົບເສັ້ນທາງເຂົ້າອອກບ້ານຖືກນ້ຳຖ້ວມຄວາມຍາວ 1,300 ແມັດ, ລົດປະເພດຕ່າງໆບໍ່ສາມາດໄປມາໄດ້, ຈຳເປັນຕ້ອງນຳໃຊ້ເຮືອເປັນພາຫະນະໃນການຂົນສົ່ງ, ສ່ວນສັດລ້ຽງຈຳນວນໜຶ່ງຂອງປະຊາຊົນກໍໄດ້ເຄື່ອນຍ້າຍໄປຢູ່ຈຸດທີ່ປອດໄພ. ສ່ວນຄຸ້ມຄຳຢາດ ໄດ້ຮັບຜົນກະທົບເຮືອນປະຊາຊົນຖືກນ້ຳຖ້ວມ 50 ຫຼັງຄາ, ລະດັບນ້ຳທີ່ໄຫຼເຂົ້າກະລ່າງເຮືອນສູງປະມານ 20 ຊັງຕີແມັດ. ຜົນຜະລິດ ໂດຍສະເພາະຄອບຄົວປະຊາຊົນທີ່ຕົກກ້າກຽມໃສ່ປັກດຳເຂົ້ານາປີ ໄດ້ຮັບຜົນກະທົບ 55 ຄອບຄົວ, ນຳໃຊ້ແນວພັນເຂົ້າປູກ 5,000 ກິໂລ, ສ່ວນສັດລ້ຽງ ແລະ ເຄື່ອງໃຊ້ທີ່ສຳຄັນຂອງປະຊາຊົນແມ່ນໄດ້ເຄື່ອນຍ້າຍໄປຢູ່ເຂດປອດໄພ ແລະ ຢູ່ບ້ານພັດທະນານາຂາມ ຄຸ້ມນາຂາມ ເສັ້ນທາງເຂົ້າອອກບ້ານແມ່ນຍັງສາມາດໄປມາໄດ້, ສ່ວນຢູ່ຄຸ້ມຕ່າງຫຼາງ ເຮືອນປະຊາຊົນຖືກນ້ຳຖ້ວມ 57 ຫຼັງຄາ, ລະດັບນ້ຳໄຫຼເຂົ້າກະລ່າງເຮືອນສູງປະມານ 30 ຊັງຕີແມັດ. ເນື້ອທີ່ການຜະລິດນາຫວ່ານເສຍຫາຍ 81 ເຮັກຕາ, ນຳໃຊ້ແນວພັນເຂົ້າ 8,400 ກິໂລ ແລະ ສັດລ້ຽງ ພ້ອມດ້ວຍວັດຖຸເຄື່ອງໃຊ້ຕ່າງໆ ແມ່ນໄດ້ເຄື່ອນຂຶ້ນຢູ່ທີ່ສູງ. ປັດຈຸບັນລະດັບນ້ຳເຊໂດນຢູ່ຈຸດວັດແທກບ້ານຄີລີ ເວລາ 13 ໂມງ 00 ນາທີ ໃນວັນທີ 15 ມິຖຸນາ 2025 ວັດແທກໄດ້ 11 ແມັດຈຸດ 25 ຊັງຕີແມັດ. ໂອກາດເຄື່ອນໄຫວຕິດຕາມກວດກາສະພາບນ້ຳຖ້ວມຢູ່ສອງບ້ານດັ່ງກ່າວ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ກໍໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມທັງຮຽກຮ້ອງໃຫ້ຄະນະພັກອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ເຕົ້າໂຮມຄວາມສາມັກຄີໃຫ້ເປັນຈິດໜຶ່ງໃຈດຽວ ເພື່ອຊ່ວຍເຫຼືອເຊິ່ງກັນແລະກັນໃນການຟື້ນຟູລະບົບພື້ນຖານໂຄງລ່າງ ແລະ ບ້ານເຮືອນຂອງປະຊາຊົນໃຫ້ກັບຄືນສູ່ສະພາບປົກກະຕິ ແລະ ມີສະຕິເຝົ້າລະວັງຕິດຕາມຂ່າວພະຍາກອນອາກາດແຕ່ລະໄລຍະຈາກສື່ມວນຊົນຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອກຽມຄວາມພ້ອມຮັບມືກັບເຫດການໄພພິບັດຕ່າງໆ ທີ່ອາດຈະເກີດຂຶ້ນໃນຕໍ່ໜ້າ, ໂດຍຖືເອົາເຫດການໄພພິບັດນ້ຳຖ້ວມໃນປີ 2019 ທີ່ໄດ້ສ້າງຜົນເສຍຫາຍຢ່າງໜັກໜ່ວງໃຫ້ແກ່ປະຊາຊົນມາເປັນບົດຮຽນ. ພ້ອມນີ້, ທ່ານເລຂາພັກເມືອງກໍເນັ້ນໜັກໃຫ້ຄະນະກຳມະການທີ່ກ່ຽວຂ້ອງຂອງເມືອງ ສົມທົບກັບອົງການປົກຄອງບ້ານ ເກັບກຳຂໍ້ມູນຜົນເສຍຫາຍ ແລະ ຄວາມຕ້ອງການພາກສະເໜີຂອງແຕ່ລະບ້ານທີ່ໄດ້ຮັບຜົນກະທົບຢ່າງລະອຽດ ເພື່ອສະເໜີຂໍການຊ່ວຍເຫຼືອຂັ້ນເທິງຕາມຂັ້ນຕອນ.